ສະບາຍດີ ສະບາຍດີໝູ່ເພື່ອນໝົດທຸກຄົນເນາະ. ມື້ນີ້ກະຈະມີແບບບ້ານໂມເດີນຫຼັງນ້ອຍໆມານຳສະເໜີ ສຳລັບເຮັດໄວ້ພັກຜ່ອນ ແລ້ວວ່າສຳລັບຜູ້ໃດທີ່ມີຄວາມສົນໃຈໃນບ້ານຂະໜາດນ້ອຍ ແຕ່ວ່າມີຄວາມທັນສະໄໝເນາະ ມີເປັນເອກະລັກສະເພາະຕົວ ພໍດີເປັນຕາຢູ່ ເວົ້າພາສາບ້ານເຮົາ ແລ້ວກະພິເສດ ພິເສດກະຄືລາຄາບໍ່ແພງເນາະ. ຫຼັງນີ້ຈະໃຊ້ງົບບໍ່ແພງເດີ. ຖ້າວ່າສະເພາະແຕ່ວັດສະດຸກະ ດຽວຈະຂໍປິດລາຄາໄວ້ກ່ອນ ແລະ ສຳລັບຜູ້ໃດຢາກເຫັນໂມເດວບ້ານບໍ່ ຫຼືວ່າຢາກຈະເຫັນວ່າຕົວບ້ານເປັນແບບໃດໃນວິດີໂອ ກະໄປຕິດຕາມເບິ່ງໃນວິດີໂອໄດ້ເລີຍເດີ. ສະບາຍດີ.